ສານປະຊາຊົນນະຄອນຫຼວງວຽງຈັນ ຈັດພິທີປະກາດການອະນຸມັດຮັບອຸດໜູນບຳນານໃຫ້ພະນັກງານລັດຖະກອນສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນຜູ້ໃໝ່. ພິທີຈັດຂຶ້ນໃນວັນທີ 21 ເມສາ 2024 ທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີປະທານ, ຮອງປະທານສານປະຊາຊົນນະຄອນຫຼວງວຽງຈັນ, ຫົວໜ້າກົມ, ຫົວໜ້າຫ້ອງການ, ຜູ້ພິພາກສາ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ທ່ານ ສາກົນ ໄຊຍະລາດ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 443/ສປສສ ລົງວັນທີ 18 ເມສາ 2025 ວ່າດ້ວຍການອະນຸມັດຮັບອຸດໜູນບຳນານໃຫ້ພະນັກງານລັດຖະກອນຂອງສານປະຊາຊົນນະຄອນຫຼວງວຽງຈັນ. ໃນນັ້ນເຫັນດີໃຫ້ທ່ານນາງ ສອນ ພັນລັກ ປະທານສານປະຊາຊົນນະຄອນຫຼວງວຽງຈັນ ຮັບອຸດໜູນບຳນານຕາມລະບຽບການ ແລະ ຜ່ານຂໍ້ຕົກລົງສະບັບເລກທີ 454/ສປສສ ລົງວັນທີ 18 ເມສາ 2025 ວ່າດ້ວຍການແຕ່ງຕັ້ງຜູ້ຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນ. ໃນນັ້ນໄດ້ແຕ່ງຕັ້ງທ່ານນາງ ມາໄລຄຳ ສຸນາພັນ ຜູ້ພິພາກສາຊັ້ນ 4 ຮອງຫົວໜ້າຄະນະສານການຄ້າ ສານປະຊາຊົນສູງສຸດ ເປັນຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ໃນໂອກາດດຽວກັນ, ທ່ານ ບຸນຂວາງ ທະວີສັກ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານ ແລະ ໄດ້ຍົກບາງບົດຮຽນປະສົບການຂອງອະດີດປະທານສານປະຊາຊົນນະຄອນຫຼວງວຽງຈັນໃນໄລຍະຜ່ານມາ, ໂດຍສະເພາະແມ່ນປະກອບສ່ວນເຂົ້າໃນວຽກງານສານປະຊາຊົນ ລ້ວນແຕ່ມີຜົນສຳເລັດ ແລະ ລອດໜ້າທີ່ເປັນຢ່າງດີ. ໃນຂະນະດຽວກັນ, ທ່ານຍັງໄດ້ຮຽກຮ້ອງຜູ້ທີ່ໄດ້ຮັບຕຳແໜ່ງໃໝ່ ແລະ ໃຫ້ພະນັກງານການນຳລຸ້ນສືບທອດໄດ້ສຶກສາບົດຮຽນປະສົບການຂອງອະດີດປະທານສານປະຊາຊົນນະຄອນຫຼວງວຽງຈັນ ເພື່ອປັບປຸງແບບແຜນການຊີ້ນຳນຳພາໃຫ້ມີຜົນສຳເລັດໃນໜ້າທີ່ວຽກງານຕໍ່ໜ້າ.